ໂອເຄ ສະບາຍດີເນາະທຸກຄົນ. ດຽວມື້ນີ້ເຈຣີຊິມາທົດລອງໄມເນາະ ທົດລອງອັນນ່າ ໄມກັນສັ່ນ ແລ້ວກໍໄມໂຄຣໂຟນນີ້ ວ່າມັນຈະໃຊ້ໄລຍະໄກສ່ຳໃດເນາະ ລະຫວ່າງໄມກັນສັ່ນກັບໄມໂຄຣໂຟນເນາະ ໄມກັນສັ່ນວ່າມັນຈະຕິດຕາມເຮົາໄປຮອດໃສເນາະ. ຍົກຕົວຢ່າງວ່າ ເຮົາບໍ່ຈຳເປັນຕ້ອງມີຕາກ້ອງເນາະ ສົມມຸດເຮົາຍ່າງໄປແບບນີ້ ມັນຈະປີນຫາເຮົາເລີຍ. ມັນບໍ່ຈຳເປັນບອກ ເຈົ້າຕ້ອງມາແບບນີ້ ມາແບບນີ້ແນ່ ແບບນີ້ຫັ້ນແຫຼະ ມັນຈະນຳເຮົາໄປຕະຫຼອດເນາະ. ເນື່ອງຈາກມັນເປັນແບບນີ້ເນາະ ໂຕນີ້ມັນໄມກັນສັ່ນເດີ ເພາະວ່າໃຫ້ມັນບັງຄັບເນາະ ຈັບກ້ອງໃຫ້ເຮົາ. ໂຕທີສອງເນາະ ເຈຣີຈະເທສໄມວ່າມັນຈະໄດ້ຍິນລະດັບໄກສ່ຳໃດເນາະ ສຳລັບໄມໂຄຣໂຟນເນາະ ທີ່ເຈຣີໃສ່ເນາະ. ດຽວມັນຈະຕິດຕາມເຈຣີໄປບໍ່ ໂຕນີ້ຫັ້ນນະ. ດຽວເຈຣີຈະລອງວ່າມັນຈະໄດ້ຍິນໄກບໍ່ເນາະ. ເຈຣີກະເບິ່ງມາຫຼາຍເນາະ ແຕ່ວ່າກະຍັງບໍ່ຊື້ເທື່ອ ແຕ່ວ່າປີນີ້ເຈຣີກະຕັດສິນໃຈຊື້ເນາະ. ດຽວເຈຣີຈະລອງຍ່າງ ໂອ້ ກະໄກເຕີບເດີນີ້ ປະມານ 40 ປາຍແມັດແລ້ວນີ້ນະ ປະມານ 40 ປາຍແມັດເນາະ. ແຕ່ຍັງຍິນຢູ່ເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າມັນຍັງຈະຕິດຕາມເຈຣີບໍ່ເນາະ. ດຽວເຈຣີຈະກັບມາ ມັນກໍໄກພໍສົມຄວນເລີຍ ບໍ່ມີໃຜຊິຖ່າຍແບບນີ້ດອກ. ດຽວເຈຣີຈະໄປເບິ່ງວ່າມັນຍັງຕິດຕາມເຈຣີບໍ່ນະ. ດຽວຈະກັບໄປເບິ່ງວ່າກ້ອງຍັງຈະຕິດຕາມເຈຣີບໍ່. ໂຕນັ້ນມັນໄມກັນສັ່ນເນາະ ແຕ່ວ່າໂຕນີ້ມັນເປັນອັນນ່າ ໄມໂຄຣໂຟນເນາະ ທົດລອງທັງສອງເລີຍເນາະ. ຍັງຕິດຕາມບໍ່? ຍັງຕິດຕາມບໍ່? ໂອ້ ຍັງຕິດຕາມເດີພໍ່ແມ່ພີ່ນ້ອງເນາະ. ຍັງຕິດຕາມຢູ່ ມັນຍັງຕິດຕາມຢູ່ເນາະ. ຄືມັນເໝາະສຳລັບອັນນ່າ ສາຍດ່ຽວເນາະ ສາຍທີ່ມັກເຮັດຄອນເທັນ ແລ້ວກະຊອກມືກ້ອງເນາະ ພີ່ນ້ອງເນາະ. ມັນເໝາະສຸດເລີຍແບບນີ້ນະ ເໝາະສຸດເລີຍເນາະ. ເຈຣີມັກ ຖືກໃຈອີ່ຫຼີໂຕນີ້ນະ ຄັກເນາະ. ຄືແບບເຮົາຍ່າງໄປຍ່າງມາແບບນີ້ ໂອ້ຍ ສະບາຍເລີຍເນາະ. ຄືແບບເຮົາແອບມວຍຕີລັງກາແບບນີ້ນະ ໄດ້ເລີຍ ໄດ້ເລີຍເນາະ. ເໝາະສຳລັບຄົນທີ່ມັກແບບສາຍຄອນເທັນເນາະ ສາຍດ່ຽວ ບໍ່ມີມືກ້ອງກະສາມາດເຮັດໄດ້ແບບນີ້ນະ. ໂອເຄ ດຽວຖ້າເຮົາຈະປິດຄລິບເນາະ ພຽງເຮົາຍົກສອງນິ້ວເນາະ ຍົກສອງນິ້ວແລ້ວກະຕັດຄລິບ ແລ້ວກະເພື່ອບໍ່ໃຫ້ມັນຕິດຕາມເຮົາ ຍົກຫ້ານິ້ວເນາະ ມັນກະສາມາດຢຸດເນາະ. ດຽວເຈຣີຈະຍົກຫ້ານິ້ວໃຫ້ມັນຢຸດເນາະ. ຄືໂຕນີ້ຍັງບໍ່ໄດ້ຢຸດເທື່ອນະ ດຽວເຈຣີຈະຍົກຫ້ານິ້ວ ດຽວນະ. ໂອເຄ ມັນຢຸດແລ້ວເນາະ. ຄືນີ້ຄືວ່າຢຸດ ແຕ່ຍັງບໍ່ໄດ້ນັ້ນວິດີໂອ. ດຽວ ເຫັນບໍ່ ມັນບໍ່ໄດ້ຕິດຕາມເຈຣີແລ້ວເນາະ. ມັນບໍ່ໄດ້ຕິດຕາມ. ດຽວເຈຣີຈະຍົກມືຂຶ້ນ. ໂອເຄ ມັນຕິດຕາມແລ້ວບັດນີ້ນະ. ນາ ແນ່ ແບບນີ້ແຫຼະ. ໂອ້ໂຫ ບໍ່ໃຫ້ຕິດຕາມແລ້ວບັດນີ້ນະ. ໂອເຄ ມັນບໍ່ຕິດຕາມແລ້ວແນ່. ຖ້າຈະປິດຄລິບເນາະ ພຽງຍົກສອງນິ້ວເລີຍເນາະ ຍົກສອງນິ້ວແບບນີ້ນະ ລຽບຮ້ອຍເນາະ.